ເຄ ສະບາຍດີທຸກຄົນ, ມື້ນີ້ຊິພາມາກິນຣາເມັນ ຮ້ອນໆ ເຫັນບໍ່ ເຫັນບໍ່ ຣາເມັນເກົາຫຼີເນາະ. ມື້ນີ້ຊິພາມາກິນຢູ່ຮ້ານໂປດເລີຍແຫຼະ ຊິບອກວ່າຮ້ານລາວ J's Brothers. ຊິມາຊີມໃຫ້ເບິ່ງນະ ມັນຢາກຮ້ອນໜ້ອຍໜຶ່ງເດີ. ອັນນີ້ເຮົາສັ່ງຂະໜາດເຣກູລາເນາະ ບໍ່ໄດ້ແມ່ນຂະໜາດໃຫຍ່. ມີເຕົ້າຫູ້ ມີເສັ້ນໝີ່ ເພິ່ນວ່າຕ້ອງກິນແບບຮ້ອນໆ. ອາຍຮ້ອນມາເລີຍ. ແຊບ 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 ດຽວ ສົດໆໆ ລົດຊາດຢາກຫວານເນາະ ມີຫວານ ຫວານ ອາດຈະຫວານຍ້ອນຫອມບົ່ວນຳກໍໄດ້. ອໍ ເຕົ້າຫູ້ ເຕົ້າຫູ້ ຕົກປະກິ ຕົກປະກິ. ອໍ ແຊບຖືກໃຈ. ດຽວຕໍ່ໄປຊິມາຣີວິວຫຍັງຢູ່ຮ້ານນີ້ ຕິດຕາມຊົມກັນໄດ້. ໃຜຢາກມາກິນມາລອງ ຢູ່ສະພັງໝໍ້ນະ ທາງເສັ້ນທາງຕັດໃໝ່ ຮ້ານລາວ J's Brothers Cafe ຊຶ່ງເປັນສູນເບສບອລ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ລາກ່ອນ.